ກັນແຫຼະວະ. ພີ່ນ້ອງເອີຍ ແບບນີ້ແຫຼະພີ່ນ້ອງເອີຍ ນາໃໝ່ພີ່ນ້ອງເອີຍ ໄຖນາ ຄວາມລຳບາກລຳບົນພີ່ນ້ອງ. ຫຍຸ້ງຍາກຫຼາຍທ່ານຜູ້ຊົມເອີຍ ເບິ່ງຕິພີ່ນ້ອງເອີຍ ດິນລົມຂະໜາດທ່ານຜູ້ຊົມເອີຍ ພຸ້ນ. ໂອ້ ພີ່ນ້ອງເອີຍ ເຮັດນາໃໝ່ພີ່ນ້ອງເອີຍ ມີແຕ່ເມື່ອຍຢ່າງດຽວທ່ານຜູ້ຊົມເອີຍ ເມື່ອຍສຸດໂລດ. ເຈີງານໜັກຊະແລ້ວພຸ້ນນີ້ພີ່ນ້ອງເອີຍ. ພຸ້ນ ຂ້າມຄັນນາພີ່ນ້ອງເອີຍ ພຸ້ນ. ບໍ່ໄດ້ຂຸດເອົາ ຄັນບໍ່ໄດ້. ໂອ້ ສະບາຍ ສະບາຍ. ຂ້າມຄັນນາບໍ່ໄດ້ເນາະ. ພີ່ນ້ອງເອີຍ ຕອນນີ້ກະໃຊ້ຢັນມາ 85 ພີ່ນ້ອງເອີຍ ໃຊ້ໄຖນາພີ່ນ້ອງເອີຍ ພຸ້ນແຫຼະ ໃຊ້ໄຖນາດິນໃໝ່ພີ່ນ້ອງເອີຍ ດິນບຸກເບີກໃໝ່ ທ່ານຜູ້ຊົມເອີຍ ບໍ່ທັນໄດ້ເຮັດໄຮ່ເຮັດນາຈັກເທື່ອພີ່ນ້ອງເອີຍ ຢູ່ຟາກເບື້ອງນີ້ທ່ານຜູ້ຊົມເອີຍ ກຳລັງໄດ້ບຸກເບີກ ປີນີ້ກະຊິໄດ້ມາເອົາລົດໄຖນາເລີຍພີ່ນ້ອງເອີຍ ເອົາຢັນມາ 85 ທ່ານຜູ້ຊົມເອີຍ ມາບຸກເບີກເລີຍ ໃນການໄຖຮຸດນາພີ່ນ້ອງເອີຍ 85 ທ່ານຜູ້ຊົມ. ໃຊ້ງານໄດ້ປະມານຢູ່ 10 ປາຍກວ່າປີແລ້ວພີ່ນ້ອງ 17 18 ປີພີ່ນ້ອງເອີຍ. ຖືວ່າເຄື່ອງຍັງປົກກະຕິພີ່ນ້ອງ ຍັງໃຊ້ເຄື່ອງເດີມທຸກຢ່າງທ່ານຜູ້ຊົມເອີຍ ຍັງບໍ່ທັນມີໄດ້ ແບບວ່າຍັງບໍ່ທັນມີການປັບປ່ຽນໃສ່ເຄື່ອງອາໄຫຼ່ໃໝ່ມາເສີມແຕ່ງທ່ານຜູ້ຊົມເອີຍ. ບັນຍາກາດຍາມທ່ຽງພີ່ນ້ອງເອີຍ ກະມື້ນີ້ກະມາໄຖນາຊ່ວຍລຸງເພິ່ນພີ່ນ້ອງເອີຍ ກະສ່ວນທາງນານ້ອຍບ່າວລາວໃຕ້ພຸ້ນ ທາງເບື້ອງເໜືອນີ້ກະຍັງແຕ່ສາມໄຮ່ພີ່ນ້ອງເອີຍ ຍັງບໍ່ທັນໄດ້ໄຖພີ່ນ້ອງເອີຍ ເດືອນນັ້ນກະໄດ້ໄຖຮຸດແລ້ວລຽບຮ້ອຍພີ່ນ້ອງເອີຍ. ເພິ່ນກະດິນໃໝ່ພີ່ນ້ອງເອີຍ ກະລໍຖ້ານ້ຳມັນແຫ້ງ ບໍ່ມີນ້ຳແລ້ວພີ່ນ້ອງເອີຍ ຈຶ່ງໄດ້ໄຖທ່ານຜູ້ຊົມເອີຍ. ຍັງທາງນີ້ຍັງໄຮ່ດຽວພີ່ນ້ອງເອີຍ ກະຊິໄດ້ສຳເລັດໃນການໄຖນາ ຫຼືວ່າໄຖຮຸດນາພີ່ນ້ອງເອີຍ. ຍັງອີກທາງເໜືອພີ່ນ້ອງເອີຍ ພຸ້ນລະ ທາງເຮືອນເພິ່ນພີ່ນ້ອງເອີຍ ກະແຖວເພິ່ນທາງນີ້ພີ່ນ້ອງ ຍັງບໍ່ທັນແລ້ວທ່ານຜູ້ຊົມເອີຍ. ພຸ້ນທາງນັ້ນຈະເປັນເຂົ້າຕາກ້າເດ້ພີ່ນ້ອງເອີຍ ພຸ້ນເຂົ້າຕາກ້າ ອີກ 10 ປາຍມື້ 10 ມື້ 11 12 ມື້ ໜ້າຈະໄດ້ປັກດຳພີ່ນ້ອງເອີຍ. ກະມື້ນີ້ກະໄດ້ 11 ວັນພີ່ນ້ອງເອີຍ ກະປະມານ 25 ວັນພີ່ນ້ອງເອີຍ ກະຊິໄດ້ປັກດຳທ່ານຜູ້ຊົມເອີຍ. ລວມໆ ແມ່ນວ່າເລີ່ມແຕ່ຫວ່ານກ້າລົງມາພີ່ນ້ອງເອີຍ ກະຮອດມື້ກະ 25 ວັນພີ່ນ້ອງເອີຍ ກະໄດ້ດຳພີ່ນ້ອງເອີຍ. ຕອນນີ້ກະສະຕາດເຄື່ອງ ເລີ່ມເລັ່ງເຄື່ອງແລ້ວພີ່ນ້ອງເອີຍ ກະຊິແມ່ນ ແບບວ່າອາການຄົນກະຊິເລີ່ມຫິວເຂົ້າແລ້ວພີ່ນ້ອງເອີຍ. ຕອນນີ້ກະບ່າຍໂມງພີ່ນ້ອງເອີຍ ຍັງບໍ່ທັນໄດ້ຂຶ້ນມາກິນເຂົ້າທ່ານຜູ້ຊົມເອີຍ. ກະຖືວ່າ ໃຊ້ງານດີພໍສົມຄວນເດ້ພີ່ນ້ອງເອີຍ. ຈັກຢັນມາພີ່ນ້ອງເອີຍ 85 ທ່ານຜູ້ຊົມເອີຍ. ໄຖນາດິນໃໝ່ພີ່ນ້ອງເອີຍ ໃຜວ່າບໍ່ເມື່ອຍ ນ້ອຍບ່າວລາວໃຕ້ບໍ່ເຊື່ອເດີພີ່ນ້ອງເອີຍ ເພາະວ່ານ້ອຍບ່າວລາວໃຕ້ກໍໄດ້ຜ່ານການໄດ້ໄຖຄືແນວນີ້ມາກ່ອນຄືກັນພີ່ນ້ອງເອີຍ. ກໍຄືມື້ນີ້ພີ່ນ້ອງເອີຍ ກໍໄດ້ໄຖ ຜ່ານມາກໍໄດ້ໄຖພີ່ນ້ອງເອີຍ ລົດລົ້ມຫຼາຍເທື່ອຫຼາຍທີພີ່ນ້ອງເອີຍ ໄຮ່ໜຶ່ງທ່ານຜູ້ຊົມເອີຍ. ພຸ້ນທ່ານຜູ້ຊົມເອີຍ ຂະໜາດວ່າເກຍເບົາ ຫຼືວ່າໝອກເມົາເບົາພີ່ນ້ອງເອີຍ ພີ່ ເກຍອັນນີ້ໜ້າຈະເບົາກວ່າລົດສອງເລກພີ່ນ້ອງເອີຍ ອັນນີ້ເກຍສາມເລກທ່ານຜູ້ຊົມເອີຍ ຍັງໜັກ ຍັງມີການລົ້ມ ອັນນີ້ລົ້ມຫຼາຍເທື່ອຫຼາຍທີຄືກັນທ່ານຜູ້ຊົມເອີຍ. ຖ້າວ່າເກຍສອງເລກນີ້ໜ້າຈະໄຖບໍ່ໄດ້ນະພີ່ນ້ອງ ມັນໜັກ ມັນໜັກແລ້ວກໍມັນກໍລົ້ມພີ່ນ້ອງ. ຂະໜາດສາມເລກຄືສ່ຳນີ້ ຍັງສ່ຳນີ້ທ່ານຜູ້ຊົມ ລົດຍັງຊິໄປບໍ່ໄດ້ແຫຼະທ່ານຜູ້ຊົມເອີຍ. ຢັນມາກໍຖືວ່າແຮງພໍສົມຄວນພີ່ນ້ອງ ກໍທົນທານ ໃຊ້ງານໄດ້ດີພີ່ນ້ອງເອີຍ ກໍບໍ່ມີການສ້ອມແປງມາ ຫຼັງຈາກໄລຍະເວລາໃຊ້ງານເປັນ 10 ປີແລ້ວທ່ານຜູ້ຊົມ 10 ປາຍປີ 17 18 ປີທ່ານຜູ້ຊົມເອີຍ ກໍຍັງໃຊ້ງານໄດ້ດີໄດ້ປົກກະຕິທ່ານຜູ້ຊົມເອີຍ. ບໍ່ວ່າຈະໃຊ້ໃນການລາກແກ່ ແລ້ວກໍການໄຖໄຮ່ໄຖນາພີ່ນ້ອງເອີຍ ກໍຖືວ່າພໍຟັງໄດ້ ພໍໃຊ້ໄດ້ທ່ານຜູ້ຊົມເອີຍ. ພີ່ນ້ອງ ກະສຳລັບການຣີວິວລົດໄຖນາຢັນມາພີ່ນ້ອງເອີຍ ກະປະມານນີ້ພີ່ນ້ອງ ຄວາມແຂງແຮງ ຄວາມທົນທານພີ່ນ້ອງເອີຍ. ຖືວ່າໄດ້ດີພໍສົມຄວນທ່ານຜູ້ຊົມເອີຍ. ພີ່ນ້ອງ ກະນ້ອຍບ່າວລາວໃຕ້ຊິໄດ້ໄປປ່ຽນລຸງເພິ່ນພີ່ນ້ອງເອີຍ. ພີ່ນ້ອງເອີຍ ກ່ຽວໄປງົວມາແຫຼະພີ່ນ້ອງເອີຍ ເພາະວ່າດິນມັນລົ້ມພີ່ນ້ອງເອີຍ ລົ້ມສອງສາມເທື່ອແຫຼະພີ່ນ້ອງເອີຍ ແຕ່ເສຍດາຍນ້ອຍບ່າວລາວໃຕ້ບໍ່ມີຄົນຈັບກ້ອງໃຫ້ພີ່ນ້ອງເອີຍ ເພາະວ່າສອງຄົນຈຶ່ງຍົກໄດ້ພີ່ນ້ອງເອີຍ ຈຶ່ງຊ່ວຍກັນໄດ້ທ່ານຜູ້ຊົມເອີຍ. ຕອນນີ້ກໍຍັງໜ້ອຍໜຶ່ງພີ່ນ້ອງເອີຍ ກະເຮັດໃຫ້ມັນແລ້ວບ່ອນກາງພີ່ນ້ອງເອີຍ ກ່ຽວໄປງົວມາວົງມົນເລີຍພີ່ນ້ອງເອີຍ ເພາະວ່າດິນມັນລົ້ມພີ່ນ້ອງເອີຍ ມັນກໍໄປຍາກ ຄືທີ່ເຫັນນີ້ແຫຼະທ່ານຜູ້ຊົມເອີຍ. ນ້ອຍບ່າວລາວໃຕ້ກໍບໍ່ໄຫວພີ່ນ້ອງເອີຍ ໃຫ້ລຸງເພິ່ນຈັດການເອງທ່ານຜູ້ຊົມເອີຍ. ໂອ້ຍ ອອກໄປເລີຍ ອອກໄປເລີຍໂລດ. ເພິ່ນຍັງບໍ່ຍອມພີ່ນ້ອງເອີຍ ຍັງຊິເຮັດໃຫ້ມັນແລ້ວ ຈັດການໃຫ້ມັນແລ້ວກ່ອນພີ່ນ້ອງເອີຍ. ອອກເມືອເລີຍ. ນີ້ອອກທາງນີ້ໜ້າຈະໄດ້ນີ້ ນີ້ພີ່ນ້ອງ. ເຮີ້ຍ ພີ່ນ້ອງ ຕອນນີ້ຢູ່ເຮືອນ ຢູ່ທົ່ງນາ ຫຼືວ່າປາຍນາພີ່ນ້ອງ ຂອງລຸງເພິ່ນແລ້ວລຽບຮ້ອຍພີ່ນ້ອງ ຍັງແຕ່ຂອງນ້ອຍບ່າວລາວໃຕ້ພີ່ນ້ອງ. ເບິ່ງເພິ່ນຊິລອດຫຼືບໍ່ພີ່ນ້ອງ. ໜັກສຸດແລ້ວພີ່ນ້ອງເອີຍ ເຮັດໄຮ່ເຮັດນາ ໜ້າໃໝ່ພີ່ນ້ອງເອີຍ ດິນຕົມອີກພີ່ນ້ອງເອີຍ ລົມຕະຫຼອດທ່ານຜູ້ຊົມເອີຍ. ສ່ຳຊິຜ່ານມາໄດ້ພີ່ນ້ອງເອີຍ ຖືວ່າເມື່ອຍອີ່ຫຼີອໍຫຼໍ ບໍ່ໄດ້ໃສ່ເສື້ອເລີຍມື້ນີ້ພີ່ນ້ອງເອີຍ ຄາບແລງພີ່ນ້ອງເອີຍ. ບຸກຕໍ່ພີ່ນ້ອງເອີຍ ຄາບແລງ. ບຸກຕໍ່ລຸຍຕໍ່ທ່ານຜູ້ຊົມເອີຍ. ເລົ້າເຂົ້າທາງນັ້ນພີ່ນ້ອງເອີຍ ໂອ້ ພີ່ນ້ອງ ສີ່ເສົາພີ່ນ້ອງເອີຍ ສູງພິລຶກພີ່ນ້ອງເອີຍ. ບ້ານນ້ອຍວ່າລາວໃຕ້ກໍເຮັດ ສ່ວນຫຼາຍມີແຕ່ຫົກເສົາພີ່ນ້ອງເອີຍ ແຕ່ວ່າທາງນີ້ເຂົາເຈົ້າເຮັດສີ່ເສົາພີ່ນ້ອງເອີຍ ສູງແຕ່ດິນໜ້າຈະປະມານ 4 ແມັດພີ່ນ້ອງເອີຍ ຫ່າງຈາກໜ້າດິນທ່ານຜູ້ຊົມເອີຍ. ທາງນີ້ລຸງລຸຍເລີຍ. ໄປໆໆໆ ພີ່ນ້ອງເອີຍ ເກືອບບໍ່ໄປ. ລອດຢູ່ບໍ່ ລອດຢູ່ບໍ່ພີ່ນ້ອງເອີຍ. ລອດເຊີຍເນາະ. ພີ່ນ້ອງເອີຍ ຕອນນີ້ກະໃສ່ໄຖບໍ່ໄດ້ພີ່ນ້ອງເອີຍ ມີແຕ່ຢຽບເອົາ ເອົາຕີນລົດໄຖຢຽບເລີຍພີ່ນ້ອງເອີຍ. ເບິ່ງເອົາພີ່ນ້ອງ ມັນລົມເມືອຢາພີ່ນ້ອງ. ເຈີງານໜັກຕະຫຼອດພີ່ນ້ອງເອີຍ ໄຖບໍ່ພໍຮອບໜຶ່ງກະເຈີຕໍໄມ້ ເຈີບ່ອນມັນດົມ ທ່ານຜູ້ຊົມເອີຍ ນີ້ແຫຼະ. ໜັກພີ່ນ້ອງເອີຍ ມີແຕ່ຕໍໄມ້ພີ່ນ້ອງເອີຍ ຕໍໄມ້ ເພາະວ່າເຂົາດຸດບໍ່ໝົດ ທ່ານຜູ້ຊົມເອີຍ ເຮົາໄຖມັນກະເປິພີ່ນ້ອງເອີຍ ຖ້າວ່າໄຖມີລູກບີນີ້ບໍ່ລອດເລີຍພີ່ນ້ອງເອີຍ ແຕກເບິດ ເປັນຜູ້ໃດອັນ ອັນນີ້ ໄຖອັນນີ້ຍັງເກືອບບໍ່ຢູ່ພີ່ນ້ອງເອີຍ. ຂ້ອຍຄົນດຽວບໍ່ກ້າດອກ ບໍ່ໄຫວແຫຼະ. ລຸງໃຄແນ່ ເພິ່ນແຂງແຮງແນ່ພີ່ນ້ອງເອີຍ ເພິ່ນ ຄືນນີ້ເພິ່ນໄຖຮອດ 9 ໂມງກາງຄືນພີ່ນ້ອງເອີຍ ພຸ້ນລະທາງພຸ້ນພີ່ນ້ອງເອີຍ. ເພິ່ນລົດລົ້ມສອງສາມເທື່ອ ເພິ່ນວ່າຍັງໄປໄດ້ພີ່ນ້ອງເອີຍ ຄັນນ້ອຍບ່າວລາວໃຕ້ຄົນດຽວນີ້ບໍ່ຈັກເສຍຈະໄດ້ແຫຼະພີ່ນ້ອງເອີຍ. ເພິ່ນນີ້ ໂອ້ ເຊື່ອຖືວ່າເກັ່ງ ເອົາໄຖອອກແລ້ວກະໄປເລີຍ ກະໄຄແຕ່ວ່າລົດແຮງພີ່ນ້ອງເອີຍ ຢັນມາ 85 ພີ່ນ້ອງເອີຍ. ຖືວ່າລຸ້ນນີ້ຖືວ່າໃຊ້ງານໄດ້ດີ ແຂງແຮງພີ່ນ້ອງເອີຍ ແຮງແທ້ພີ່ນ້ອງເອີຍ. ນ້ອຍບ່າວລາວໃຕ້ເຮັດເຊື່ອພີ່ນ້ອງ ກະຄືທີ່ທ່ານໄດ້ເຫັນແຫຼະພີ່ນ້ອງເອີຍ ປົດໄຖອອກ ລົມສ່ຳໃດກະຂຶ້ນໄດ້ທ່ານຜູ້ຊົມເອີຍ ຂໍແຕ່ວ່າເຮົາຄຶງມັນໄດ້ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ສຳລັບຄລິບນີ້ກະຊິໄດ້ສິ້ນສຸດລົງພຽງເທົ່ານີ້ເດີພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ຂໍອວຍໄຊໃຫ້ພອນເດີພີ່ນ້ອງ ຈົ່ງມີສຸຂະພາບເຂັ້ມແຂງແຂງແຮງເດີຄັບພີ່ນ້ອງ.